ໂອ້ ຕອກຕີນມັນຈັ່ງສຸກກວ່າ. ດິງລຸກດິງຄັກແນ່ເດ້ນີ້ເນາະ. ຢູ່ໃນຕູ້ຄືນີ້ ນ້ອງເບ້ ນ້ອງເບ້ ຕໍ່ອອກມາເດ້ໂຕນີ້. ນີ້ເສັ້ນມັນມີໝາຍບໍ່ລະ? ເອົາແບບເປະໆ ແລ້ວນະ. ມັນບໍ່ຄົມເລີຍ ມັນບໍ່ຄົມ. ງ່າຍ. ນ້ອງເບ້ ມັນຕັດແນ່ນ. ຕີບັດ. ນ້ອງເບ້ ເອົາ. ມືດແຮງຊ່ຳມື້ນີ້ພີ່ນ້ອງເອີຍເນາະ. ເພິ່ນແຈ້ງມາວ່າຊ່ວງບ່າຍ ຊ່ວງບ່າຍນີ້ຝົນຊິຕົກແຮງມື້ນີ້ນະ ແຕ່ບໍ່ຮູ້ວ່າຊິແຮງສ່ຳໃດພີ່ນ້ອງເອີຍເນາະ. ເອົາ ມື້ນີ້ກະນີ້ແຫຼະພີ່ນ້ອງເອີຍເນາະ ຄືເກົ່າຄືເດີມເນາະ ມາອັບເດດເບິ່ງທາງຊ່າງເພິ່ນຕິດຕັ້ງວົງກົບໄປຮອດໃສແລ້ວມື້ນີ້ເນາະ. ເພິ່ນຊິຂຶ້ນຝາໄມ້ສະຫຼ້າກ່ອນບໍ່ ຫຼືວ່າຕິດບານກ່ອນເນາະ ຊ່າງນີ້ ບໍ່ຮູ້ວ່າຊິຄືກັນຫຼືບໍ່ເນາະ. ບໍ່ຮູ້ວ່າສູດໃດເນາະ ເພາະວ່າແຕ່ລະເຈົ້າບໍ່ຄືກັນເດ້ພີ່ນ້ອງເອີຍ. ຖ້າວ່າເພິ່ນຂຶ້ນບານກ່ອນກໍຕ້ອງຫາຊື້ບານມາໃຫ້ເພິ່ນເດ້ນີ້ເນາະ. ຫາກບານບໍ່ມີ ຄືຊິຝາໄມ້ສະຫຼ້າກ່ອນນະ ເບິ່ງລັກສະນະເນາະ ເພາະວ່າມື້ນີ້ເພິ່ນໃສ່ຕິດຕັ້ງວົງກົບນີ້ຄືຊິແລ້ວພີ່ນ້ອງເນາະ. ເອົາ ຈັ່ງໃດກະໄປເບິ່ງນຳກັນພີ່ນ້ອງເນາະ. ສະບາຍດີເດີເນາະ ສະບາຍດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນເນາະ. ພົບເຈີກັນເຊັ່ນເກົ່າເຊັ່ນເດີມ ຢູ່ເຮືອນສາວປັອບປີ້ເນາະພີ່ນ້ອງເອີຍ. ມາເບິ່ງຊ່າງເພິ່ນແຫຼະພີ່ນ້ອງເອີຍເນາະ. ຢູ່ກັບຟ້າກັບຝົນມື້ນີ້ ມືດໆ ຄຶ້ມໆ ມາແລ້ວເນາະ. ເອົາ ອີກບໍ່ດົນບໍ່ນານດອກພີ່ນ້ອງເອີຍ ຖ້າວ່າເພິ່ນໄດ້ມາ ແບບວ່າຮອດພີ້ແລ້ວຝົນຕົກນະ ໄດ້ເຮັດໄດ້ແລ້ວເນາະ. ແຕ່ວ່າຄືຕາກຝົນມານະ ຄ້ານມາແລ້ວວ່າຊ່າງເນາະ. ເອົາ ຈັ່ງໃດກະເບິ່ງນຳກັນວ່າຊິແລ້ວມື້ໃດພີ່ນ້ອງເນາະ. ໄປຊະພີ່ນ້ອງເອີຍ. ໄປ ຂຶ້ນເບິ່ງກ່ອນບາດນີ້. ພາຍໃນສຽງກົບສຽງຂຽດເພິ່ນງຽບແດ່ຈັກໜ້ອຍພີ່ນ້ອງເອີຍເນາະ. ຄຳວ່າສຽງກົບສຽງຂຽດຮ້ອງນີ້ມັນບໍ່ໄດ້ຍິນຫຍັງເລີຍພີ່ນ້ອງເອີຍເນາະ. ເອົາ ດຽວຂຶ້ນເບິ່ງເທິງກ່ອນເນາະ. ກຳລັງຕີໄມ້ເຊັນໃສ່ໂຕນີ້ຢູ່ພີ່ນ້ອງເອີຍ. ຕອກຕ່ຳໆ ເຂົາຢູ່ ໃຫ້ມັນແໜ້ນໂລດນະ. ຕີຕະປູໃສ່ມັນຍັງອັນນັ້ນເນາະ. ເອົາ ເອົາ ຂຶ້ນເບິ່ງກ່ອນ. ຢ້ານໃຜມາຊອກ. ຂຶ້ນ ນີ້ກໍຈຸດລົງເອງພີ່ນ້ອງເອີຍ. ເບິ່ງ ຮຶບ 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 ໂອ້ ຮຶບ ຫວາດສຽວຢູ່ໄດ໋ ຂຶ້ນຍາມໃດກໍໄດ້. ນີ້ພີ່ນ້ອງເອີຍເນາະ. ນີ້ເນາະ ຕັ້ງແລ້ວ ແລ້ວ ແລ້ວພີ່ນ້ອງເອີຍ. ຮະ ລັງບໍ່? ສະບາຍດີ ສະບາຍດີ. ໂອ້ ກຳລັງໃຫ້ຊ່າງຫັ້ນແຫຼະ. ຮ້ອຍເພິ່ນກິນແລ້ວບໍ່? ເອົາ ເອົາ ເນາະ ຮຽບຮ້ອຍ. ເອົ້າ ມືເປັນຫຍັງນະ? ເຈັບ ເອົ້າ ເພິ່ນເຈັບມື ເຈັບຕົວນີ້ ເນາະ ເຈັບບໍ່ໄດ້. ບໍ່ຊ່າງບໍ່ປູ້ ຈັບນີ້ເອົາເຄື່ອງເບົາຄືໜັກບໍ່ໄດ້ແລ້ວມື້ນີ້. ໂອ້ ພໍ່ປູ້ ບໍ່ແມ່ນພໍ່ເຖົ້າ. ເຮືອນຊິແລ້ວບໍ່ບາດນີ້? ພໍແລ້ວຢູ່ ຄ່ອຍໄປນີ້ແຫຼະ. ເນາະ. ອັນນີ້ກໍພໍຕູ້ໝົດເລີຍ. ໂດຍ ຕູ້ພໍຊ່າງແລ້ວເອົາໄປມານີ້. ຮະ ລູກຊາຍຮູ້ຈັກການເຮັດງານນຳກັນ ຮຽບຮ້ອຍບາດນີ້. ປູໄວ້ແລ້ວວະ. ເອີ້ນໄວ້ ປູໄວ້ນະ. ແຕ່ວ່າເຄີຍນັ້ນກັນຢູ່ຈັກເພິ່ນນີ້ ເຄີຍຊິກແຊັກກັນຢູ່ຈັກ. ນີ້ ແຕ່ວ່າຮູ້ຈັກກັນ ກໍເລີຍເອີ້ນ ແມ່ນ ພໍ່ປູ່ກ່ອນເພື່ອອະນາຄົດ. ຕ້ອງມີກ່ອນໜ້ານີ້ຢູ່ແລ້ວເນາະ. ບໍ່ໄດ້ແລ້ວບໍ່? ເນາະ. ເອົາ ອັນນີ້ ເອົາໄວ້ນີ້ ໄວ້ນີ້ກ່ອນເດີຊັ້ນເດີ. ຈາກອະດີດ ເນາະ ຮຽບຮ້ອຍ. ພໍ່ປູ່ມາເຮັດເຮືອນໃຫ້ເນາະ ແຕ່ມາເລີຍ ເຮົາກໍເປັນໄປໄດ້ເດ້. ພໍດີເດີ ລູກຊາຍຂ້ອຍຊິຮູ້ເດີ ແຮ່ງຕິດຕາມຊ່ອງຂອງບ່າວຊຽງຕະຫຼອດເດີ. ໂອ້ຍ ເອົາ ຈະເອົານີ້ເດີ. ຮຽບຮ້ອຍຕິ. ຂ້ອຍນີ້ແຫຼະບອກໃຫ້ເພິ່ນຕອນຢູ່ຫັ້ນນະ ຂ້ອຍບອກວ່າ ພວນເບິ່ງຄລິບຂ້ອຍແດ່ ເບິ່ງຂ້ອຍ ມື້ນີ້ເຂົາເຈົ້າໄປຖ່າຍຄລິບ. ເບິ່ງຕອນມາທຳອິດຫັ້ນ ລາວວ່າຢູ່ບ້ານຕະກີ້ບໍ່ ລາວວ່າ ສຽບກັນຢູ່ ລາວວ່າ ສຽບປັກກໍຍັງຍາກເນາະ. ມາ ມາ ອັນນີ້ ອໍ ອັນນີ້ເພິ່ນຂີດອັນວ່າວາງໄວ້ເສັ້ນນີ້ເນາະ. ຂີດວາງໄວ້ເສັ້ນ ໜຶ່ງ ສອງ ສາມ ສີ່ ຫ້າ ຫ້າເສັ້ນ. ໄລ່ຕິດຕັ້ງໄປເລີຍບໍ່ມື້ນີ້? ຕອນນັ້ນກໍໄລ່ຕິດຕັ້ງເລີຍບໍ່? ຮະ? ໃຫ້ແລ້ວໄປເລີຍເນາະ. ຫຼັງຈາກແລ້ວແລ້ວກໍໄມ້ສະຫຼາກ່ອນບໍ່ ຫຼືວ່ານີ້ກ່ອນ? ຄັນວ່າມັນແລ້ວຕົວນີ້ໃຊ້ໂລດ. ຕົວນີ້ຍັງບໍ່ມີເນາະ. ໂດຍ. ຕິດນຳຫຼັງເນາະ. ນຳຫຼັງ ບໍ່ໄດ້ຢູ່ເຮັດມື້ນັ້ນ ຄັນວ່າແລ້ວກ່ອນ ຢ້ານມັນບໍ່ແລ້ວກ່ອນເນາະ. ໂດຍ. ເຈັບມືແລ້ວກໍເຮັດຍາກແລ້ວມື້ນີ້ເນາະ. ໂດຍ ຕອກບໍ່ໄດ້ເລີຍ. ໂອ້ ຕອກໄປມັນເທື່ອນເລີຍ ຄັນມັນຕອກ ຂ້າງທັນຊ້ຳ ຂ້າງເຄີຍໄດ້ເນາະ. ຂ້າງເຄີຍຄັບ. ໂອ້ ເອົາເນາະ. ຈັບຕັດນີ້ໄດ້ຢູ່. ມັນບໍ່ໄດ້ສະເທືອນເດ້. ເຫຼົາໄມ້ກໍໄດ້ບໍ່ບາດນີ້? ບໍ່ໄດ້ໃຊ່ໄໝ? ເຫຼົາໄມ້ ກົບໄມ້ ບໍ່ໄດ້ ບໍ່ໄດ້ ໜັກເດ້. ເນາະ ບໍ່ໄດ້ ມຶນເນາະ. ຈັບໄດ້ສະເພາະແຂນຂ້າງຊ້າຍຂ້າງດຽວແລ້ວກໍເນາະ. ອອກມາໃສ່ແລ້ວເສື້ອຢາງເນາະ ເສື້ອໂຕຢາງ. ຂ້ອຍໃສ່ແລ້ວສະຫຼົບແລ້ວຂ້ອຍ ເຫື່ອຫຼາຍ. ອໍ ລາວຢ້ານດຳບໍ່ ລາວກໍອົບແລ້ວບໍ່? ເສື້ອເພິ່ນຮ້ອງເສື້ອອັນຫຍັງ ອົບຜິວຈະບອກ. ມື້ນີ້ເພິ່ນກໍເຮັດອອກມາ ຂາຄົນເນາະ. ໃສ່ເສື້ອອົບຜິວພຸ້ນໃດ໋. ຄືເຮົານີ້ແລ້ວແລ້ວ ຖາມບໍ່ທັນລະ ໄຮ່ຢູ່ນາຢູ່ສວນຢູ່. ໃສ່ເສື້ອຜ້າແປກໆຊື່ໆນະ ພວກ ຂະໜາດເສື້ອໂຕນີ້ເຮັດວຽກຜູ້ດຽວ ຂ້ອຍຖອດປັກແລ້ວຂ້ອຍ. ນີ້ບໍ່ໄດ້ນີ້ ເຈົ້າຂອງຢູ່ບ້ານເພິ່ນນີ້ ຕົວແທນມາ. ໄລ່ຕິດຕັ້ງໃຫ້ຄົບກ່ອນເນາະມື້ນີ້. ສີຕົວນີ້ທາງໝໍຕູນກຳລັງໄປຊື້ໄມ້ຊ່າງທາກ່ອນ ຕົວນີ້ເນາະ ສີຂອບອັນນີ້ພີ່ນ້ອງ ທາກ່ອນ. ແຕ່ວ່າມີຫຍັງເພີ່ມເຕີມຂາດຈັ່ງໃດກໍແຈ້ງບອກທີມງານເດີພໍ່ເດີ. ໂດຍ ໂດຍ. ຕ້ອງການຫຍັງຂາດຫຍັງ. ຕອນນີ້ຍັງບໍ່ມີຫຍັງຕິ? ຕົວນີ້ຢູ່ໃນລະຫວ່າງກັນໄປກ່ອນເນາະ. ຕະປູກໍຍັງບໍ່ທັນໄດ້ຂັດແລ້ວຫວາ? ຍັງ ຍັງ. ຍັງຢູ່ ຍັງຄົບ. ແຈ້ງບອກລ່ວງໜ້າໄວ້ ເວລາເຮົາເຮັດມັນບໍ່ສະຫຼຸດຍາວເລີຍ. ສີດຽວເພິ່ນໄປຊື້ມາເນາະ ສີທານະ ສີຂາວທາວົງກົບ. ບານປະຕູ. ເອົາ ຍົກໄດ້ແຂນດຽວເນາະ. ເອົາ ສູງບໍ່ເກີນພໍດີ 180 ດີ ສ່ຳກັບຄືເຮືອນລາວມັນ ດີງາມແລ້ວ ມັນຊິສູງກວ່ານີ້ກໍບໍ່ໄດ້ແລ້ວ. 190 ນີ້ສູງເລີຍນີ້ ຕິດ ມັນກໍບໍ່ງາມ. ເອີ ນີ້ພໍດີ ເດີນ 10 ເຊັນເນາະ. ເພາະວ່າບ້ານເຮົາກໍ 160 70 ນີ້ກໍສຸດແລ້ວ. ບໍ່ແມ່ນ ມີດອກ 180. ບໍ່ແມ່ນຝຣັ່ງຕິ? 180 ເປັນມີແຕ່ຢູ່ພຸ້ນແຫຼະ ຝຣັ່ງກົ້ມໄລ່ກັນຢູ່. ບໍ່ດົນແລ້ວ ບໍ່ດົນກັນແລ້ວນີ້ເນາະ ເຫຼືອແຕ່ຕົວນັ້ນ ຕົວນີ້ ເນາະ ເຫຼືອສອງບ່ອນ. ເອົາ ໃຫ້ມັນປິດຈັອບ ໂຕຕັ້ງວົງກົບຢາຍເສັ້ນເນາະ. ປາຍເດືອນເນາະ ປາຍເດືອນສະເທືອນໃຈ ວັນທີ 31 ແຫຼະ ເພິ່ນກໍໜ້າຈະເລີ່ມເດືອນໃໝ່ ວັນທີ 1 ແຕ່ວ່າເຮົາກໍເລີ່ມເບິ່ງນຳກັນ ຕິດຕາມນຳກັນຈົນແລ້ວ ຈົນສຳເລັດນະພີ່ນ້ອງເນາະ ຂັ້ນຕອນສຳລັບທາງເຮືອນ ແຕ່ຂີດນີ້ກໍຍັງເຈັບລະ ເຈັບໄດ້ຈັກມື້ແລ້ວຕຸ? ບໍ່ເຈັບ ຮະ? ຂີດນີ້ບໍ່ເຈັບ ບໍ່ເຈັບ ມັນຍໍມັນເນາະ ຍໍກັບຕອກບໍ່ໄດ້ ຍໍກັບຕອກນີ້ມັນແລ້ວແລ້ວເນາະ ເຈັບຢູ່ ເປັນໄດ້ຈັກມື້ແລ້ວ? ເປັນແຕ່ມື້ປະກອບທາງ ບໍ່ແຮງ ບໍ່ແຮງ ເມື່ອວານນີ້ກໍເຈັບຫຼາຍແລ້ວ ມື້ນີ້ ແຮງກວ່າເກົ່າ ແຮງກວ່າເກົ່າ ຕອກບໍ່ໄດ້ ວ່າບໍ່ເຈັບ ເຫັນຢູ່ນີ້ບໍ່ເຈັບ ເວລາຕອກມັນບໍ່ໄດ້ ບໍ່ໄດ້ກິນຢາບໍ່? ບໍ່ ມາກິນຢາເນາະ ເຈັບແນ່ລາວ ມັນມຶນໆ ເວລາເຮົາຕອກເຈັບເນາະ ໂດຍ ດຽວຊ່ວງແລງໆ ດຽວຈັ່ງຊິເຂົ້າມາຢ້ຽມມາຢາມໃໝ່ເນາະ ຈັ່ງຊິໄປເຮັດຕໍ່ກ່ອນ ເອົາ ອັນນີ້ຫຍັງນີ້ ນ້ຳມັນບໍ່ນີ້ນະ? ທິນເນີ ເອົາໄດ້ຂ້າງດຽວແລ້ວກໍໄດ້ ເນາະ ນ້ຳລາຍກ່ອນ ຂີ່ຢູ່ເທິງເນາະ ຫຼັງຈາກແລ້ວຕອນນັ້ນກໍຂຶ້ນຝາໄມ້ສະຫຼາເລີຍບາດເນາະ ໄດ້ຂຶ້ນແລ້ວກໍບໍ່ເຫິງແລ້ວ ລາວກໍໄດ້ ສີ່ຄົນເນາະ. ໂດຍ ໂດຍ ແລງພຸ້ນລະ ຄັນມີຫຍັງກໍແຈ້ງບອກທີມງານ ແລ້ວເພິ່ນເຂົ້າມາຫຼາຍຄົນຢູ່ ມີຫຍັງກໍບອກລ່ວງໜ້າເນາະ ຄືຍັງຊິບໍ່ທັນມີຫຍັງດອກຊ່ວງນີ້ເນາະ ເພາະວ່າຫຼັກໆກໍໃຊ້ແຕ່ຕະປູເນາະ. ໂດຍ ແມ່ນ ຫຼັກໆກໍໃຊ້ແຕ່ຕະປູ ເພາະວ່າອຸປະກອນໄມ້ຫຍັງກໍຊື້ມາຄົບເບິດແລ້ວເດ້. ນວດ ຮຽບຮ້ອຍ. ຍໍຕ້ອງຍໍສອງ ຍໍມືດຽວບໍ່ໄດ້ ຍໍມືດຽວບໍ່ໄດ້ເນາະ. ໂອ້ ເຈັບມືເຮັດຍາກແຫຼະເນາະ ເຮັດຫຍັງກໍໄດ້. ໄປ ຮຽບຮ້ອຍ ນີ້ແລ້ວບໍ່ໄດ້ເລີຍເນາະ ແລ້ວບໍ່ແລ້ວນີ້ເນາະ ຮຽບຮ້ອຍ ແລ້ວ. ຍາມນອນນີ້ກໍນອນແບບໃດກໍໄດ້ ນອນປິ່ນຫົວທາງນີ້ກໍໄດ້ເນາະ. ເຈົ້າກໍປິ່ນທາງນີ້ແຫຼະວະ ປິ່ນຫົວທາງນີ້ເນາະ ທາງຫົວ ທາງນີ້ນະ ສະບາຍ ນອນໄດ້ສະບາຍ ກວ້າງ ກວ້າງດີ. ແມ່ເຈົ້າບໍ່ໄດ້ຢູ່ບໍ່? ຢູ່ຄືກັນ ເພາະວ່າທາງແມ່ຫັ້ນໄປບໍ່ໄດ້ ເພາະວ່າທາງແມ່ຢຽບ ຢຽບແກ້ວ ເພິ່ນໄປສອນ ແລ້ວກໍຢຽບແກ້ວ ແລ້ວກໍເຮັດໃຫ້ບາດຕື່ມ ໄປບໍ່ໄດ້ຊ້ຳ. ໂດຍ. ນ້ອງເດ້ ໄປເຮັດວຽກແລ້ວບໍ່? ນ້ອງຊາຍ ນ້ອງບໍ່? ບໍ່ໄດ້ໄປຄືກັນ ຫັ້ນນ້ອງ ຫັ້ນນ້ອງໄປເສຍຫຍ້າຄືກັນ ເສຍຫຍ້າມັນ. ໂດຍ. ໂອ້ຍ ເວົ້າຢູ່ເດີ ວ່າຈະມັດກິນໜ້ອຍ ວ່າຈະມັດກິນໜ້ອຍ. ກຳລັງໃສ່ເສັ້ນທີໜຶ່ງຕົວນະ ແລ້ວຕົວນີ້ເພິ່ນກໍຊິອອກພຸ້ນບັດ ອອກຕົວປະຕູໃຫຍ່ຫັ້ນ ແມ່ນຈົບມື້ນີ້ເນາະ. ຈາກນັ້ນກໍໄລ່ໃສ່ຝາໄມ້ແລ້ວບັດ ອີກບໍ່ດົນເນາະ ຕຽມໂລດເຈົ້າ ຕຽມຫາແນວຂຶ້ນເຮືອນໂລດບາດ. ໃກ້ແລ້ວໄດ໋ ຈໍຈັນເຂົ້າມາແລ້ວໄດ໋. ໂດຍ. ໄຄດອກ ພິທີມັນບໍ່ຄ່ອຍຫຼາຍເນາະ ຍິ່ງສາສະໜານີ້ຍັງບໍ່ມີຫຍັງແລ້ວເນາະ. ໂດຍ. ພັກຜ່ອນກໍບໍ່ໄດ້ມີເນາະ ພັກຜ່ອນແບບຄືອັນນັ້ນບໍ່ມີເລີຍ ພິທີນະ. ມີແຕ່ວ່າ ເບິ່ງເພິ່ນຫັ້ນແຫຼະ ອີ່ຫຍັງກໍໄດ້ເນາະ. ຫາຫຍັງໃຫ້ຊ່າງກິນມື້ນີ້? ມື້ນີ້ບໍ? ວ່າຊິໄປຫາໜໍ່ໄມ້ ແລ້ວພໍດີບໍ່ຕູນເຂົ້າມາ ແລ້ວກະພໍດີທາງອ້າຍເຂົ້າມາເລື້ອຍໆເລີຍ ກໍເລີຍບໍ່ໄດ້ໄປ ກໍມີແຕ່ທາງນ້ອງໄປ. ລາວໄປແລ້ວ? ນ້ອງສາວໄປແລ້ວ. ຫາໜໍ່ໄມ້ໄລ່ບໍ່? ໂດຍ ໜໍ່ໄມ້ໄລ່ ໜໍ່ໄມ້ບົງກໍເອົາເບິດ. ເບິດແລ້ວເນາະ ໜໍ່ໄມ້ຢູ່ນີ້ເນາະ? ຍັງຢູ່ ແຕ່ວ່າຍັງອອກຍັງບໍ່ຫຼາຍ ຫຼາຍຢູ່ ແຕ່ວ່າຍັງອອກບໍ່ສູງ. ຍັງບໍ່ພໍແກງເນາະ. ໂດຍ ມັນຊິຕາຍນະບັດນີ້. ຕັດ ເອົ້າ ຕັດເບິດບໍ່? ຕັດຈຳອັນນັ້ນເຫງົາແລ້ວ ມັນກະມີແຕ່ປົ່ງເລັກໆນ້ອຍໆນະ ອອກຢູ່ ມັນກະບໍ່ຄືຕອນເຮົາບໍ່ທັນຕັດ. ໝອບມັນບໍ່ມີເລີຍ. ໂອ້ ໂຕນີ້ນີ້ອັດເບິດເລີຍນີ້ ອັດເບິດເລີຍ ອັດຂຶ້ນເບິດເລີຍພວກນີ້. ເອົາ ຕອກ ຕອກ ບ່າວຕະໂລະ ຄົດແລ້ວບາດນີ້ ເຂົ້າບໍ່? ບໍ່ໄດ້ແລ້ວໂຕນີ້ ແລ້ວ ມັກຄົນຕີໂຕນີ້. ໂອ້ ລ່າມມັນຄືຍາວແທ້ນະ. ໂອ້ ຍາວສະບາຍ ຍາວຕີສະບາຍບໍ່? ມັນຢູ່ເທິງເລີຍ. ອໍ ເອົາລອງເບິ່ງ ລອງເບິ່ງໃໝ່. ເນາະ ໃນມາຕາຍທີ່ຕະໃນໄວ້ນີ້. ຕີໃໝ່ເບິ່ງ. ຕາມ ຄືບໍ່ເອົາໂຕະໄປທາງນັ້ນໂລດ ຕີສະບາຍເນາະ. ແມ່ໂຕະໄດ້ແຕ່ເໝາະເອີຍ. ນີ້ໂຕະພໍດີຢູ່ອັນນີ້ບໍ່? ເຮັດຕີຍາກ. ເອົາບາດ ລາວວ່າລ່າມຍາວຕີສະບາຍເນາະ ລ່າມສັ້ນຕີຍາກລາວວ່າ. ຕາຍແຕ່ໃນ ຕາຍແຕ່ໃນ ແຕ່ໃນ ແຕ່ບໍ່ເກັບເລີຍ. ພັກກິນເຂົ້າບັດນີ້ແມ່ນແລ້ວນະ ໃກ້ເດ້ນີ້ ໜ້ອຍນີ້ ຍັງເຫຼືອແຕ່ໂຕນີ້ຊື່ໆ. ເຂົ້າໂຕນີ້ກໍແມ່ນແລ້ວລະ ໂຕນີ້ຕັ້ງວາງກາງແລ້ວໂຕນີ້ເນາະ. ວາງນີ້ເລີຍ ມາເປີດແອດຂຶ້ນມານີ້ເນາະ ມີແຕ່ໃສ່ໄມ້ສະຫຼາດຄືເກົ່າ ຄັກໆໆ ແໜ້ນເດ້ ບໍ່ໄດ້ໂຍກບໍ່ໄດ້ເຢກ ແໜ້ນໜາດີເນາະ. ດຽວນີ້ກໍທາສີກ່ອນ ເພື່ອບໍ່ໃຫ້ມັນເປິເປື້ອນເນາະ ທາສີກ່ອນ. ເສດໄມ້ນີ້ ກວາດເອົາໂລດນີ້ ໄມ້ເພິ່ນຕັດນີ້ ກວາດລົງຕາລາງ ເວລາເພິ່ນເຫຼົາໄມ້ນີ້ງ່າຍສະບາຍ. ໂອ້ ຕອກຕີນມັນຈັ່ງສຸກກວ່າ ດິງ ດິງລູກດິງຄັກແນ່ເດ້ນີ້ເນາະ. ຢູ່ໃນລູກນັ້ນ ນ້ອງເບ້ ນ້ອງເບ້ ຕໍ່ອອກມາເດ້ໂຕນີ້. ນີ້ເສັ້ນມັນມີໝາຍບໍ່ລະ? ເອົາແບບເປະໆໂລດນະ. ມັນບໍ່ຄົມເລີຍນະ ມັນ ງ່າຍ ເຈົ້າ ນ້ອງເບ້ຕັດແນ່ນ ຕີບັດ ນ້ອງເບ້ ເອົາ ຢ້ຽມ ໄດ້ເບິດລາວກໍໄດ້ເນາະ. ເປັນລູກມືທີ່ວ່າເຮັດໄດ້ ເລີ່ມພັດທະນາແລ້ວລາວກໍໄດ້ເນາະ. ໂຕນີ້ເຮັດຫຍັງນີ້ ຄືໃຫຍ່ແທ້ໂຕນີ້ ໃສ່ໂຕໃດ? ເບິດໃໝ່ເນາະ. ໂອ້ ເບິດລະ. ແມ່ນ ໃສ່ໂຕນີ້ໄດ້ແລ້ວ. ໃຫຍ່ຢາມັນເນາະ ເບິດແມ່ນ້ອຍລະ ຕັດເອົາໂຕນີ້. ພໍດີບໍ່ໄມ້ບາດນີ້ ຫຼືວ່າ ແລ້ວສ່ວນໃດນັ້ນເຮົາກໍເອົາຕົວນີ້ຕັດໃສ່ເນາະ. ແໜ້ນບໍ່? ຮະ ແໜ້ນຢູ່ ໄດ້ຢູ່ ໄດ້ຢູ່. ເອົາໃສ່ຕົວນັ້ນໃຫ້ແໜ້ນເນາະ. ແໜ້ນແລ້ວນີ້. ສາມໂຕ ຈຶດໆໆ ນີ້ກໍແລ້ວ. ໂບນໂຕໄດ້ອີກ ໃກ້ແລ້ວ ໃກ້ແລ້ວ. ເອົາ ສຽງກົບສຽງອັນນີ້ຮ້ອງອີກແລ້ວພີ່ນ້ອງເອີຍເນາະ. ເອົາ ສຽງກົບສຽງຂຽດຮ້ອງນະ ມັນໄລ່ພີ່ນ້ອງ ບໍ່ໄດ້ຍິນຫຍັງເນາະ. ມີແຕ່ວ່າໄປ ດຽວອອກໄປກ່ອນບາດນີ້ເດີ. ໂດຍ ກໍ ໂດຍ ຂອບໃຈເດີ ແລ້ວກໍຂໍຂອບຄຸນຂອບຄຸນທາງຜູ້ໃຫຍ່ໃຈດີ ແລ້ວກໍທາງ FC ທີ່ເຂົ້າມາຮັບຊົມຄລິບນີ້ເດີ ແລ້ວກໍຂໍໃຫ້ອ້າຍເດີນທາງປອດໄພ ຂອບໃຈອວຍພອນເດີ. ໂດຍ ໂດຍ ໂອເຄເນາະ. ໄປໆ ເອົາ ມີແຕ່ວ່າເບິ່ງເພິ່ນນີ້ແຫຼະ ກວາດລົງ ອັນໃດນີ້ກໍໄດ້ເນາະ. ພວກເສດໄມ້ເສດຫຍັງກະ ຄັນມີກະເປົາກໍເກັບໄວ້ໂລດເນາະ. ມີທັນໄດ້ຕັດຕົວນີ້ ທັນໄດ້ເດົາ ມັນທັນໄດ້ດັນຕົວນີ້ອອກ ເພິ່ນຊິຕັ້ງຕົວນີ້ກ່ອນເນາະ. ອ່ະ ເນາະ ມີແຕ່ວ່າຕິດຕາມ ອັບເດດໄປນຳກັນເລື້ອຍໆ ຈົນກວ່າຊິແລ້ວເສັດສິ້ນແລ້ວເນາະ. ເອົາ ຈັ່ງໃດກໍຢູ່ດີມີແຮງເບິດທຸກຜູ້ທຸກຄົນເດີ ພີ່ນ້ອງເນາະ. ໄປແລ້ວ ສະບາຍດີ.